ກຸຫຼາບກິ່ນຫອມຂອງເມືອງປາກເຊ. ອ້າຍຜູ້ລົງທຸ່ມເທ ຮັກຈົນໝົດໃຈ ນ້ອງມອບໃຈປະສານ. ຖ້າຮ້ອງເພງ ເປັນຈັ່ງໃດ? ນ້ອງນັບເດີ 900,000 900,000 ເທົ່າໃດນ້ອງ? ອັນນີ້ເດີ ເປັນພໍ່ທີ່ຝາກເງິນມາໃຫ້ ໄປ ເປັນພໍ່ເພິ່ນທີ່ຝາກເງິນມາໃຫ້. ເປີດພາບມາກະທີ່ບ້ານຂອງນ້ອງເອງ ຫຼັງຈາກທີ່ໜຶ້ງເຂົ້າໜຶ້ງນ້ຳເປັນທີ່ຮຽບຮ້ອຍແລ້ວ ແລ້ວກະມາເປີດຄລິບຢູ່ກ້ອງລ່າງລົງ ເພາະວ່າຢູ່ໃນເຮືອນຂອງນ້ອງນີ້ແມ່ນມັນມີສຽງເພງນຳ ເພາະວ່າເຮືອນໃກ້ຄຽງນີ້ເປີດຕູ້. ກ່ອນຊິເຂົ້າສູ່ເບິ່ງ ແລ້ວກະກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel. ຫຼັງຈາກທີ່ໜຶ້ງເຂົ້າໜຶ້ງນ້ຳເປັນທີ່ຮຽບຮ້ອຍແລ້ວ ແລ້ວກະໄດ້ໄປເກືອໝູ ຫົດສວນຜັກ ແຕ່ວ່າໄລຍະນັ້ນແມ່ນນ້ອງຈະບໍ່ໄດ້ຖ່າຍ ເພາະວ່າມັນມີສຽງເພງນຳ ຢ້ານມັນຊິຕິດຫັ້ນນະ ກໍເລີຍວ່າບໍ່ໄດ້ຖ່າຍ ແລ້ວກໍມາເປີດຄລິບຢູ່ກ້ອງລ່າງລົງ ຄືແບບວ່າ ນ້ອງຖ່າຍຄລິບມື້ນີ້ກະມີເງິນຜູ້ໃຫຍ່ ເງິນຜູ້ໃຫຍ່ທີ່ແຕ່ງເພງໃຫ້ອຳພອນຫັ້ນ ເພິ່ນກະໂອນມາໃຫ້ ເພິ່ນກະໂອນມາໃຫ້ທາງນ້ອງກະດົນເຕີບແລ້ວ 1,500 ນີ້ແຫຼະ 1,500 ບາດ ພໍ່ເພິ່ນໂອນມາ ແຕ່ວ່ານ້ອງກະບໍ່ຄ່ອຍໄດ້ຖ່າຍຄລິບນະ ເພາະວ່າກະບໍ່ມີເວລາແດ່. ມື້ວານນີ້ກະຊິເວົ້າເລື່ອງມື້ວານນີ້ ມື້ວານນີ້ນ້ອງກະບໍ່ໄດ້ຖ່າຍຄລິບ ຕອນໄປນີ້ນ້ອງກະຖ່າຍ ແຕ່ວ່າມັນບໍ່ສຸດ ໄປຮອດນັ້ນແລ້ວກະມີສຽງເພງ ຄືມື້ວານນີ້ນ້ອງກັບອຳພອນກະໄດ້ໄປບຸນບ້ານຂອງອ້າຍໂກ້ນີ້ແຫຼະ ແລ້ວກະມີພີ່ນ້ອງຂອງອຳພອນຢູ່ຫັ້ນ ອຳພອນເພິ່ນກະເລີຍຊວນນ້ອງໄປນຳ ແບບວ່າໄປນຳເປັນໝູ່ນີ້ແຫຼະ ນ້ອງກະເລີຍໄດ້ໄປນຳ ແຕ່ວ່າກະເລື່ອງການກິນການຫຍັງກະອີ່ມ ແຕ່ວ່າເລື່ອງກິນແບບເປັນອັນນັ້ນນ້ອງກະບໍ່ໄດ້ກິນ ໄປແລ້ວກະໄປແບບເປັນໝູ່ຂອງອຳພອນຊື່ໆຫັ້ນນະ ຄືຢູ່ນັ້ນແມ່ນນ້ອງຈະບໍ່ມີພີ່ນ້ອງ ມີແຕ່ວ່າໝູ່ຜູ້ໜຶ່ງ ໝູ່ທີ່ຮຽນລຸ້ນດຽວກັນ ແຕ່ວ່ານ້ອງກະ ຕອນນີ້ໝູ່ຜູ້ນັ້ນກະເພິ່ນກະໄປຮຽນຢູ່ເຊແລ້ວ ນ້ອງກະໄດ້ອອກໂຮງຮຽນນີ້ແຫຼະ ຄືຕາມທີ່ເຫັນນີ້ແຫຼະ ໝູ່ຮຽນນຳກັນກັບອຳພອນນີ້ແຫຼະ ແລ້ວກະພໍດີໄປ ອ້າຍໂກ້ເພິ່ນກະໄດ້ຊວນແລ້ວ ແລ້ວກະໄດ້ໂທຊວນແລ້ວ ພໍດີໄປ ແລ້ວກະໄປເຮືອນອ້າຍໂກ້ນຳ ຈັ່ງໃດກະຂອບໃຈອ້າຍໂກ້ຫຼາຍໆເດີ ທີ່ວ່າສຳລັບການຕ້ອນຮັບ ແລ້ວກະອາຫານການກິນກະເປັນຢ່າງດີ ແລ້ວກະຕ້ອນຮັບເປັນຢ່າງດີ ຂອບໃຈຫຼາຍໆເດີອ້າຍໂກ້ເດີ. ຄືມື້ວານນີ້ກະໄດ້ຖ່າຍຄລິບ ແລ້ວກະໄປຮອດນັ້ນປະມານຈັກໂມງ ໄປຮອດນັ້ນປະມານ 12 ໂມງ ແລ້ວກະພໍດີໃນການລະຫວ່າງເດີນທາງຫັ້ນ ບັດໄປຮອດບ້ານໄອ້ເຈືອງແມ່ນມີແຕ່ສຽງຕູ້ໝົດ ກະເລີຍ ເອົາ ອຳພອນກະບໍ່ຖ່າຍຊະ ເພາະວ່ານ້ອງກະຄິດວ່າມັນຈະບໍ່ມີສຽງເພງຫັ້ນນະ ກະເລີຍຖ່າຍກະໜ້ອຍດຽວຢູ່ນີ້ ແລ້ວກະຄິດວ່າຄັນຮອດນັ້ນລະກະຊິຫາຖ່າຍ ແລ້ວກະໄປ ຖ່າຍເຮືອນອ້າຍໂກ້ນຳ ແບບນີ້ ເຮືອນການເປັນຢູ່ນີ້ແຫຼະ. ພໍດີຈຸດປະສົງມື້ນີ້ກະນ້ອງໄປຫາອຳພອນ ແລ້ວກະໄປມອບເງິນ ໄປມອບເງິນທີ່ຜູ້ໃຫຍ່ເພິ່ນມອບທາງນ້ອງນີ້ກະດົນແລ້ວ ກໍເລີຍໄດ້ໄປມອບມື້ນີ້ ເພາະວ່າມື້ນີ້ກະອຳພອນເພິ່ນກະຢູ່ເຮືອນ. ມື້ວານນີ້ນ້ອງກະຊວນອ້າຍຕູນໄປນຳ ແຕ່ວ່າອ້າຍຕູນເພິ່ນວ່າໄປກ່ອນ ພໍດີອ້າຍຍັງຄາວຽກ ກໍເລີຍໃຫ້ນ້ອງໄປກັບອຳພອນນຳ ແລ້ວກະຊິຕາມໄປພວກນ້ອງນຳຫຼັງ ແຕ່ວ່ານ້ອງໂທໃສ່ ແລ້ວກະອ້າຍຕູນເພິ່ນກໍບອກວ່າອ້າຍຄາວຽກ ກໍເລີຍວ່າບໍ່ໄດ້ໄປເລີຍ. ມີແຕ່ວ່ານ້ອງກັບອຳພອນໄປເຮືອນອ້າຍໂກ້ມື້ວານນີ້ ໄປຫາອຳພອນ. ເພິ່ນຢູ່ເຮືອນຢູ່ບໍ່? ເອົາ ໄປຫາອຳພອນ ປູ້ນ ໄວເຕີບເນາະ ເຂົາເຮັດນີ້. ອັນນີ້ກໍຈະເປັນເຮືອນພີ່ນ້ອງນັ້ນແຫຼະ ອັນນະ ສີແດງນີ້ແມ່ນເຮືອນຫຼັງເກົ່າ ແລະນີ້ເປັນເຮືອນທີ່ກຳລັງສ້າງເຮັດໃໝ່. ຄືແບບຮູ້ສຶກວ່າເຂົາເຮັດນີ້ໄວເຕີບ. ເອົາໄປ. ປຶບ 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 ຕາເວັນໃກ້ຈະຕົກແລ້ວ. ສາລະກວນບ້ານ. ເພິ່ນຢູ່ເຮືອນບໍ່? ບໍ່ໄດ້ໂທໃສ່ເພິ່ນຊ້ຳ. ນັບຕັ້ງແຕ່ນ້ອງໄປອັບເດດມື້ນັ້ນກະຍັງຄືເກົ່າ ເຮືອນນ້ອງເພິ່ນຫັ້ນນະ. ເພິ່ນກະໄດ້ເວົ້າວ່າຊິໄດ້ໂຈະໄວ້ສ່ຳນີ້ກ່ອນ. ໄກ່ໂຕງາມໆ. ເບື້ອງນີ້ນີ້ແມ່ນຍັງບໍ່ທັນໄດ້ກໍ່ ເທຄານແລ້ວກະ ອຳພອນເອີຍ ຢູ່ເຮືອນບໍ່? ສະບາຍດີເດີ. ເຮັດຫຍັງຢູ່ເຮືອນ? ບໍ່ໄດ້ເຮັດຫຍັງ. ໜຶ້ງເຂົ້າແລ້ວບໍ່? ແລ້ວ. ເປັນຈັ່ງໃດມື້ວານນີ້? ມ່ວນ. ມ່ວນຢູ່. ບໍ່ໄດ້ໄປໃສບໍ່ມື້ນີ້? ບໍ່. ພໍ່ແມ່ເດ້? ເສຍຫຍ້າກະແລ້ວເດ້. ອໍ ສະບາຍເນາະ ຊ່ວງນີ້ວຽກງານກະແລ້ວໝົດລະ. ເວົ້າງ່າຍໆກະຄື ລິແໜງເດ້ ລິແລ້ວລະບໍ່? ຮະ? ລິແໜງເດ້? ຍັງ. ຄືກັນຫັ້ນແຫຼະ ເຮົາ ວກຂ້ອຍກໍມີແຕ່ວ່າເສຍຫຍ້າແລ້ວ ເສຍຫຍ້າສວນ. ແຕ່ວ່າແນງກໍຍັງບໍ່ທັນໄດ້ລິ ມື້ນີ້ກໍພໍ່ແມ່ກໍໄປເສຍຫຍ້າທີ່ວ່າຈະປູກໝາກຖົ່ວດິນນະ ໄປເສຍຫຍ້າສອງສາມມື້ແລ້ວ ແຕ່ວ່ານ້ອງບໍ່ໄດ້ໄປ. ຍັງດົນຕິ ເດືອນ 3 ເດືອນ 4 ພຸ້ນແຫຼະ ກໍປູກຖົ່ວດິນ. ອັນນີ້ກໍເປັນເດືອນ 2 ແລ້ວເດ້. ບໍ່ ແບບວ່າແມ່ຢ້ານບໍ່ທັນຫັ້ນນະ ເພາະວ່າໄປວຽກມີແຕ່ສອງເຖົ້າ. ຄືແບບຂ້ອຍກໍຄືເຫັນຈັ່ງຊີ້ລະ ບາງມື້ກໍໄປກັບອ້າຍຕູນເພິ່ນ ກໍເລີຍວ່າບໍ່ໄດ້ໄປນຳ. ສະບາຍດີຢູ່ບໍ່? ສະບາຍດີ ບໍ່ໄດ້ເປັນຫຍັງ. ຄືແບບເພງຂອງເຈົ້າກະເຫັນຢູ່ອ້າຍອະນຸງປ່ອຍແລ້ວ ນະ ຄືແບບໜ້າຈະຮອດຢູ່ເປັນໝື່ນວິວ ຕາມທີ່ຄິດຫັ້ນນະ. ສາທຸ. ມ່ວນອີ່ຫຼີໄດ໋ ສຽງເພິ່ນຫັ້ນ ຮອດລ້ານວິວພຸ້ນ. MV ກະຄັກ ພະເອກນາງເອກກະຫຼໍ່ງາມ ຍ້ອງຫຼາຍ ທັງນີ້ຄືນແຫຼະ. ອັນດີ ມື້ນີ້ກະນ້ອງກະບໍ່ໄດ້ໄປຫາອ້າຍຕູນເພິ່ນ. ມື້ນີ້ນ້ອງກະໄດ້ພາອຳພອນແບບໄປເປັນໝູ່ນັ້ນແຫຼະ ໄປຫາອ້າຍຕູນເພິ່ນ ແຕ່ວ່າບໍ່ພໍ້ເພິ່ນຢູ່ເຮືອນ ລາວບໍ່ຢູ່ ກະວ່າຊິໄປເຊີໄພລາວນະ. ພໍດີນ້ອງໄດ້ຊື້ອັນນັ້ນມາ ນ້ອງໄດ້ຊື້ດອກໄມ້ ແລ້ວກະພາອຳພອນເພິ່ນໃຫ້ເປັນມືກ້ອງ ພໍດີໄປແລ້ວກະບໍ່ພໍ້ອ້າຍຕູນເພິ່ນກໍເລີຍກັບ. ດຽວຈັກໜ້ອຍຕອນແລງຊິເຊີໄພໃໝ່ ວ່າກະຊິເຊີໄພໃໝ່ ແລ້ວກະເບິ່ງວ່າດອກໄມ້ນັ້ນມັນຈະໜ້າຮັກບໍ່. ຄືແບບຕາມທີ່ນ້ອງຊື້ຫັ້ນ ແລ້ວກະແບບຮູ້ສຶກແບບໜ້າຮັກ ແລ້ວກະງາມ ແບບເປັນຄັ້ງແລກເລີຍທີ່ໄດ້ຊື້ໃຫ້ຜູ້ບ່າວ. ງາມ ງາມ ງາມ. ໄປແລ້ວກໍບໍ່ພໍ້ ກໍເລີຍໄດ້ກັບ. ພໍດີຕອນປະມານ ໄປຫັ້ນປະມານຕອນ 11 12 ໂມງນີ້ແຫຼະ ກໍເລີຍໄດ້ກັບ. ພໍດີນ້ອງກໍໄດ້ໂທໃສ່ຫາອ້າຍຕູນເພິ່ນປະມານຕອນ 2 ໂມງ ໂມງແລງນີ້ແຫຼະ 2 ໂມງທ່ຽງບໍ. ແຕ່ວ່າລາວວ່າຢູ່ດອນຊາ ເພິ່ນບອກວ່າຕົວເອງໄປຢູ່ດອນຊາ. ອໍ ຕອນທີ່ໂທມານັ້ນ ເພິ່ນກະກຳລັງແປງລົດຢູ່ຮ້ານພີ່ນ້ອງຂອງອ້າຍອານົງຫັ້ນເດ ຢູ່ເຮືອນເອື້ອຍເນດຫັ້ນ ໃກ້ເຮືອນນັ້ນ ເພິ່ນຢູ່ຫັ້ນ. ນ້ອງກໍຖາມວ່າ ປະມານຕອນ 11 12 ໂມງ ອ້າຍຕູນໄປໃສ? ຄືນ້ອງໄປຫາແລ້ວກະບໍ່ເຫັນ. ອ້າຍຕູນເພິ່ນບອກວ່າຕົວເອງໄປບ້ານດອນຊາ ແລ້ວກະໄປຫາຖາມລົດນີ້ແຫຼະ ລົດທີ່ຈະຂົນດິນ. ຂົນດິນ ຖົມເຮືອນ ຊິຖົມເຮືອນຫັ້ນແຫຼະ ແຕ່ບໍ່ຮູ້ວ່າເພິ່ນໄດ້ຫຼືບໍ່. ເອົ້າ ຄືແບບວ່າມີຜູ້ໃຫຍ່ ແລ້ວກະ FC ຫຼາຍໆຄົນແຊັດຫານ້ອງນີ້ແຫຼະ ຢາກໃຫ້ນ້ອງນີ້ໄປຖ່າຍອັບເດດອຳພອນ ແລ້ວກະໄປຖ່າຍອັບເດດອຳພອນ ແລ້ວກະໃຫ້ອຳພອນຮ້ອງເພງນີ້ ຮ້ອງໃຫ້ຟັງແດ່ ພໍຊິໄດ້ບໍ່? ຕາມທີ່ FC ແລ້ວກໍຜູ້ໃຫຍ່ເພິ່ນຂໍແຫຼະ. ຊິຮ້ອງເພງຫຍັງ? ເພງຫຍັງກໍໄດ້ ຂໍແຕ່ມັນເປັນຊື່ເພງ. ຮ້ອງມ່ວນກະຊິຟັງຢູ່ບໍ່? ຮ້ອງໂລດນາ ຄັນຂ້ອຍນີ້ສຽງມ່ວນຄືເຈົ້ານີ້ ໂອ້ ຜູ້ໃດມາກໍຊິຮ້ອງໃຫ້ຟັງໂລດ ອີ່ຫຼີ. ເສຍດາຍແຕ່ແບບຮ້ອງເພງບໍ່ເປັນ ແລ້ວກະສຽງບໍ່ມ່ວນ ກໍເລີຍແບບວ່າ ອີ່ຫຼີໄດ໋ ມ່ວນໄດ໋. ຮ້ອງເພງຫຍັງເນາະ? ຢຸດກ່ອນ ຢຸດກ່ອນບະ? ຄິດໄດ້ແລ້ວບໍ່? ໄດ້ແລ້ວ. ເພງຫຍັງ? ກຸຫຼາບປາກເຊ ກຸຫຼາບປາກເຊ. ໂອເຄ ເອົາ ເລີ່ມເລີຍ. ຂໍໂທດຂໍອະໄພນຳຫຼາຍໆເດີ. ຮ້ອງໃຫ້ສຽງດັງເດີ ເພາະວ່າບໍ່ໄດ້ໃສ່ໄມ ຢ້ານຈະບໍ່ໄດ້ຍິນ. ມັນມີສຽງລົດຕອກໆອີກຫັ້ນ. ລາຍດຳເປັນບຸນວາສະໜາ ທີ່ຊ່ວຍນຳສະພາອາຍມາປາກເຊ ພົບນ້ອງນາງນາລີ ຍ້ອງວ່າມີສະເໜ່ ດັ່ງຈິດໃຈນ້ຳເຊ ແລະ ດວງດອກໄມ້ ພົບກຸຫຼາບກິ່ນຫອມຂອງເມືອງປາກເຊ ອາຍເຝົ້າລຸມທຸ່ມເທ ຮັກຈົນໝົດໃຈ ນ້ອງມອບໃຈປະສານ ຮັບເອົາຮັກອາຍຝາກໃຫ້ ຈົ່ງຖະໜອມຂວັນໃຈ ບໍ່ໃຫ້ປ່ຽນສີ. ຂໍວອນຟ້າ ຢ້ານຝົນສຸກສ່ຳໃດ ເພື່ອວ່າສອງດວງໃຈ ໄດ້ຊື່ນສຸຂີ ກຸຫຼາບເອີຍ ຊ່ວຍເບັ່ງບານ ໃນອຸທິຍາຂອງຊີວິດ ສົມເປັນກຸລະສະຕີ ທີ່ງາມວິໄລ. ເບິດແລ້ວ. ມ່ວນ ມ່ວນ. ໂອເຄ ມ່ວນ ຍັງມ່ວນຄືເກົ່າ ສຽງຄໍນີ້. ແລ້ວກະລືມ ພໍດີມື້ວານນີ້ ຫຶ? ອີຫຍັງ? ສຽງມ່ວນຄືເກົ່າ. ມັກຍ້ອງໄດ໋. ແລ້ວກະລືມບອກພໍ່ແມ່ພີ່ນ້ອງເນາະ ພໍດີມື້ວານນີ້ນ້ອງໄດ້ເອົາໃຫ້ກະທົງໃຫ້ອຳພອນ ພໍດີແມ່ເພິ່ນຝາກມາໃຫ້ກະມັນຫຼາຍແດ່ ແລ້ວກະນ້ອງກະໄດ້ຖາມແມ່ຕື່ມວ່າ ເຄື່ອງນີ້ຊິໃຫ້ນ້ອງຝາກຜູ້ໃດອີກແດ່ ແມ່ເພິ່ນກະເລີຍບອກວ່າໃຫ້ນ້ອງແບ່ງກັບອຳພອນນຳ ແຕ່ວ່ານ້ອງກະໄດ້ເອົາກະທົງມາໃຫ້. ຂອບໃຈແມ່ເພິ່ນແດ່. ໂດຍ ຈັ່ງໃດກໍຂອບໃຈທາງແມ່ເພິ່ນຫຼາຍໆເດີ ທີ່ຝາກກະທົງມາໃຫ້. ໃຫ້ອຳພອນ ແລ້ວກະມີອີກຫຼານຜູ້ໜຶ່ງ ເພິ່ນວ່າຢາກໄດ້ ເພິ່ນມາຫຼິ້ນ ແລ້ວກະເພິ່ນວ່າຢາກໄດ້ເດ້ນາສາວ ແລ້ວກະນ້ອງກະເລີຍເອົາໃຫ້ອັນໜຶ່ງໃຫ້ຫຼານເພິ່ນ ແລ້ວກະເອົາໃຫ້ອຳພອນນຳອັນໜຶ່ງ ທີ່ເຫຼືອກະຍັງຢູ່ນຳນ້ອງ ແລ້ວກະມີເຂົ້າໜົມ ກະຊິແຈ້ງຄລິບນີ້ເລີຍ ແລ້ວກະມີເຂົ້າໜົມນຳທີ່ແມ່ເພິ່ນຝາກ ນ້ອງກະໄດ້ແບ່ງກັບອຳພອນນຳ ແບ່ງໃຫ້ອຳພອນເພິ່ນເອົາເມືອໃຫ້ຫຼານໄດ້ກິນຫັ້ນນະ ແລ້ວກະແບ່ງໃຫ້ອ້າຍຕູນນຳ ໃຫ້ອ້າຍຕູນນັ້ນກະນ້ອງເອົາໃຫ້ເພິ່ນກະເມືອແບ່ງປັນໃຫ້ຫຼານນີ້ແຫຼະ ເອົາເມືອໃຫ້ຫຼານ. ແລ້ວພໍດີຕອນທີ່ພວກຫຼານໆຂອງອ້າຍຕູນເພິ່ນຄົ້ນກ້ອນຫີນຫັ້ນນະ ແລ້ວກະໄດ້ເຫັນຢູ່ ອ້າຍຕູນເພິ່ນແຈກເຂົ້າໜົມຫັ້ນແຫຼະ ແລ້ວກະສ່ວນທີ່ເຫຼືອກະນ້ອງເກັບເອງ ແລ້ວກະນ້ອງກະໄດ້ເອົາໃຫ້ພໍ່ແມ່ກິນນີ້ແຫຼະ ເອື້ອຍນຳ ກະນ້ອງກິນນຳ. ເຫັນບໍ່ນີ້ ເອົາໄປ ເອົາມາກັບກະທົງນຳ ພໍດີມີໂຕ ນເຮັດເຮືອນພີ່ນ້ອງນີ້ແຫຼະ ເພິ່ນກໍຢອກຢູ່ ອູ້ເຈ້ ເພາະວ່າບໍ່ມີຖົງເສື້ອ. ບໍ່ມີເງິນ ບໍ່ມີເງິນ ເອົາມາເຂົ້າຖົງຊື່ ຄ່າຮ້ອງເພງ ເປັນຈັ່ງໃດ ນ້ອງນັບເດີ 900,000 900,000 ເທົ່າໃດເນາະ 996,000. ດີໃຈບໍ່? ດີໃຈ ດີໃຈນຳເດີ. ໂດຍ ຮ້ອງເພງຊື່ໆກໍໄດ້ເງິນນະ ບໍ່ເປັນນັກຮ້ອງເດ້ ຮ້ອງເພງຊື່ໆກໍໄດ້ເງິນ. ພໍດີເງິນນີ້ເປັນເງິນຂອງ ນັກຮ້ອງສຽງພຽນ ນັກຮ້ອງສຽງພຽນບໍ່? ພໍແລ້ວສ່ຳນັ້ນ. ພໍດີເງິນນີ້ເປັນເງິນຂອງພໍ່ເດີ ພໍ່ຊື່ ພໍ່ ບໍ່ຮູ້ຊື່ ພໍ່ ເງິນນີ້ເປັນເງິນຂອງພໍ່ທີ່ແຕ່ງເພງໃຫ້ ທີ່ ບໍ່ຮູ້ຊື່ຄືກັນເລີຍ ທີ່ວ່າອ້າຍອະນຸງປ່ອຍເພງມື້ນີ້ ເປັນພໍ່ທີ່ຈ້າງ ແລ້ວກະໃຫ້ ແລ້ວກະຈ້າງ ແລ້ວກະໃຫ້ອ້າຍນັ້ນແຕ່ງເພງໃຫ້ຫັ້ນເດ້. ເຄີຍແຊັດຫາແມ່ນບໍ່? ຊື່ພໍ່ຫຍັງເນາະ? ພໍ່ປະຍູນ ແມ່ນ ບໍ່ແມ່ນບໍ່? ເບິ່ງກ່ອນກໍໄດ້. ບໍ່ ກໍໄດ້ຖາມຊື່ພໍ່ເພິ່ນແລ້ວ. ຊິເບິ່ງຕອນນີ້ກໍບໍ່ມີໂທລະສັບ ເອົາມາແຕ່ເຄື່ອງດຽວນັ້ນແຫຼະ. ນ້ອງກໍໄດ້ຖາມຢູ່ວ່າຊິໃຫ້ເອີ່ຍຊື່ບໍ່ ຫຼືວ່າບໍ່? ພໍ່ເພິ່ນກໍຕອບວ່າ ພໍ່ຊື່ປະຍູນ ຫຼືວ່າແນວໃດ? ຜິດບ່ອນໃດກໍຂໍໂທດຂໍອະໄພນຳຫຼາຍໆເດີ. ອັນນີ້ເປັນເງິນຂອງພໍ່ເພິ່ນ ໃຫ້ເປັນສະພານບຸນ ເພິ່ນຝາກເງິນມາ 1,500 ບາດ ແລ້ວກໍມາໃຫ້ເຈົ້າ ແລ້ວກໍພໍ່ເພິ່ນກໍໃຫ້ມາຖ່າຍຄລິບນີ້ແຫຼະ ອັບເດດ ແລ້ວກໍໃຫ້ເຈົ້າຮ້ອງເພງນີ້ແຫຼະ ກໍເລີຍໄດ້ມານີ້. ແນວໃດກໍຂອບອົກຂອບໃຈພໍ່ເພິ່ນເດີ ທີ່ຝາກເງິນ ແລ້ວກໍຈ້າງ ແລ້ວກໍໄດ້ຈ້າງການແຕ່ງເພງນີ້ແຫຼະ. ເອີ່ຍຊື່ ຈື່ຄືກັນ ເອີ່ຍຊື່ກໍໄດ້ ບໍ່ເອີ່ຍກໍໄດ້ ຄັນວ່າເຮົາບໍ່ຈື່ເດ້ ເອີ່ຍຊື່ກໍໄດ້ ບໍ່ເອີ່ຍກໍໄດ້. ມີແຕ່ວ່າຕາມທີ່ນ້ອງຖາມນີ້ແມ່ນພໍ່ເພິ່ນຕອບວ່າ ພໍ່ຊື່ປະຍູນ ປະຍູນ ເປັນພາສາໄທ ບໍ່ຮູ້ວ່ານ້ອງອ່ານຖືກຫຼືບໍ່. ບໍ່ຮູ້ວ່າລູກອ່ານຖືກຫຼືບໍ່ເດີພໍ່. ຕາມທີ່ລູກເຫັນກະຊື່ພໍ່ເປັນຊື່ປະຍູນ. ອັນນີ້ເດີ ເປັນພໍ່ທີ່ຝາກເງິນມາໃຫ້ ໄປ ເປັນພໍ່ເພິ່ນທີ່ຝາກເງິນມາໃຫ້. ບໍ່ຮູ້ຊື່ ອ່າ ອ່ານພາສາໄທບໍ່ຄ່ອຍເປັນປານໃດ ແລ້ວກໍບໍ່ອອກປານໃດນະ. ຄັນວ່າເຮົາອ່ານພາສາໄທບໍ່ອອກ ກໍມີແຕ່ວ່າເອີ່ຍພໍ່ຊື່ໆກໍໄດ້ເດີ. ໂດຍ ເອົາ ຢ່າໄດ້ເດີ ມີແຕ້ມເດີ. ໂດຍ ຈັ່ງໃດລູກກະຂອບໃຈທາງພໍ່ເພິ່ນຫຼາຍໆເດີ ທີ່ຝາກເງິນໃຫ້ລູກ ແລ້ວກະຂອບໃຈທີ່ພໍ່ອາສາໂອນເງິນ ແລ້ວກະແຕ່ງເພງໃຫ້ລູກ. ຈັ່ງໃດກະຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳໃຫ້ລວຍ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພໍ່ເດີ. ສາທຸ ສາທຸ. ຮັບເງິນແລ້ວ ຮູ້ສຶກກະແບບນ້ອງກະຮູ້ສຶກດີໃຈນຳເພິ່ນທີ່ໄດ້ຮັບເງິນ. ໂອເຄ ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງກະໄປມອບເງິນໃຫ້ອຳພອນ ກະຢ່າງເປັນທີ່ຜູ້ໃຫຍ່ເພິ່ນແນະນຳ ແລ້ວກະໄປມອບເປັນທີ່ຮຽບຮ້ອຍແລ້ວເດີພໍ່ເດີ. ແລ້ວກະຈັ່ງໃດກໍລູກກໍຂໍຂອບອົກຂອບໃຈພໍ່ຫຼາຍໆ ທີ່ຝາກເງິນມາໃຫ້ອຳພອນ ແລ້ວກະໃຫ້ລູກເປັນສະພານບຸນໃນຄັ້ງນີ້ທີ່ໄວ້ເນື້ອເຊື່ອໃຈລູກ. ຈັ່ງໃດກໍຂໍໃຫ້ພໍ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພໍ່ເດີ. ໃຫ້ມາເທົ່ານີ້ກໍຂໍໃຫ້ກັບເປັນຮ້ອຍເທົ່າພັນເທົ່າເດີ. ໂອເຄ ກະສຳລັບຄລິບນີ້ກະຊິຈົບຄລິບນີ້ພຽງເທົ່ານີ້ ແລ້ວກະຈັ່ງໃດກະຂໍຂອບອົກຂອບໃຈພໍ່ແມ່ ແລ້ວກະຜູ້ໃຫຍ່ FC ທຸກທ່ານຫຼາຍໆ ທີ່ຮັບຊົມຄລິບນ້ອງ ແລ້ວກະຕິດຕາມ ແລ້ວກະໃຫ້ກຳລັງໃຈນ້ອງມາຕະຫຼອດ ທີ່ບໍ່ຖິ້ມບໍ່ປະ ຍັງເປັນຫ່ວງເປັນໃຍ ແລ້ວກະເບິ່ງແຍງນ້ອງນີ້ແຫຼະ ແລ້ວກະເບິ່ງແຍງອຳພອນນຳ ໝົດທີມງານນີ້ແຫຼະ. ກໍຂໍໃຫ້ພໍ່ແມ່ ແລ້ວກະ FC ເບິດສູ່ຜູ້ສູ່ຄົນ ຈົ່ງຢູ່ເຢັນເປັນສຸກເດີ ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນເດີ. ສຳລັບຄລິບນີ້ກໍຊິໄດ້ຈົບຄລິບນີ້ພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງກັບອຳພອນຂໍກ່າວຄຳວ່າສະບາຍດີເດີ. ບາຍບາຍ ໄປແລ້ວ ບາຍ ຊິໄດ້ກັບກ່ອນເດີ. ມາ ຂອງມັນເຕັມ.